ເນາະ ບັນຍາກາດຕອນເຊົ້າຢູ່ວັງວຽງ ຢູ່ລະບຽງໂຮງແຮມ. ຕອນເຊົ້າເຮົາວ່າເຮົາຊິໄປໃສເກາະ? ຄິດວ່າຊິໄປຂີ່ພາຣາໄກລດິ້ງໃນມື້ນີ້. ຕອນສວຍ ຕອນສວຍບໍ່? ຕອນເຊົ້າ ຕອນເຊົ້າເຮົາວ່າເຊັກເອົາອອກເນາະ ມີແຕ່ອັນກຽມເຄື່ອງອີ່ຫຍັງໄວ້ເບິດລະ. ຫົກ ຄອມມາເລີຍ ເຄື່ອງຢູ່ບໍ່ຄ່ອຍມີເລີຍ ຊິມີແຕ່ອັນຊິຍ່າງໄປຫາແມ່ເຖົ້າ ແລ້ວໄປກຽມເຊັກເອົາອອກ. ເນາະ ດຽວນີ້ເຮົາກໍເຊັກເອົາໂຮເທວແລ້ວ ຊິພາກັນອອກໄປຫາກິນເຂົ້າອັນນີ້. ອັນນີ້ເນາະ ສະພາບແຖວເຂດໃນເມືອງຂອງວັງວຽງ ລົດກໍຫຼາຍ ຈະມີອັນນ່າແບັກແພັກເກີຫຼາຍນີ້. ຝຣັ່ງນີ້ກໍມີຫຼາຍເນາະ ເຂົາເຈົ້າມັກຍ່າງ ມັກຂີ່ລົດຖີບ. ອັນນີ້ຕອນເຊົ້າໆເລີຍ 9 ໂມງເຄິ່ງ. ຂີ້ຝຸ່ນຫຼາຍໆ ດຽວນີ້ຢູ່ວັງວຽງ ເພາະວ່າເຂົາເຈົ້າກໍ່ສ້າງຫຼາຍ ລົດອັນນ່າໃຫຍ່ກໍ່ສ້າງຫຼາຍ. ວ່າໄດ້ຕະຫຼາດ ຕະຫຼາດຂາຍຂອງກິນນະ ຕະຫຼາດນ້ອຍ ອາຫານແນວມັກເນາະ. ນີ້ ຮ້ານເຝີຫຍັງເຕັມເດ້. ແມ່ນລະ ໂອ້ ສາມສີ່ລຽນແລ້ວນີ້ ຂີ່ໄປກ່ອນ. ນີ້ນະ ລົດແນວນີ້ນະ ແມ່ເຖົ້າຊື້ໄວ້ໃຫ້ຜູ້ເຖົ້າມາຂີ່ ແມ່ນບໍ່ນີ້ ຜູ້ເຖົ້ານີ້ ຜູ້ເຖົ້າເຄິ່ງເນາະ ນີ້ແມ່ນລະນີ້ ນີ້ ອີ່ຫຼີ ຜູ້ເຖົ້າມາຂີ່ ຜູ້ເຖົ້າເຄິ່ງເນາະ ສາມລໍ້ ຂີ່ໄປຕະຫຼາດນະຄັບ ແຕ່ຢ່າລ້ຽວໄວບໍ່? ເບິດມື້ເດ້ຄັບ ເບິດມື້ ຝົນຕົກ ຄິດວ່າເດີ ສະແດງວ່າແຜນເຮົາພັງເນາະມື້ນີ້ ເບິດເລີຍ ໄປກິນເຝີຖ້ວຍໃຫຍ່ຢູ່ວຽງເນາະ ກັບໄປກິນວຽງ ເພາະວ່າມາມື້ວານນີ້ຝົນຕົກລິນ ຟ້າບົດເບິດມື້ເນາະ ແມ່ນ ກໍໄຄແດ່ມັນອັນນ່າແຈ້ງໜ້ອຍໜຶ່ງ ກໍໄດ້ບັນຍາກາດ ແມ່ເຖົ້າກໍໄດ້ອັນນ່າບັນຍາກາດເບິ່ງພູເບິ່ງຜາ ແລ້ວວັນນີ້ຄິດວ່າມັນຊິຕົກເບິດມື້ ເບິ່ງອັນນ່ານຳໂທລະສັບອັນນ່າອາກາດຫັ້ນເນາະ. ສະນັ້ນເຮົາຊິໄດ້ກັບວຽງລົງທາງດ່ວນເລີຍ ໄປກິນຢູ່ວຽງພຸ້ນບາດນີ້ ໄປກິນຢູ່ແຄມນ້ຳເນາະ ບໍ່ໄດ້. ເນາະພີ່ນ້ອງ ມື້ນີ້ຕັ້ງໃຈວ່າຢາກຂີ່ພາຣາໄກລດິ້ງໃຫ້ພີ່ນ້ອງເບິ່ງ ແຕ່ວ່າຝົນຕົກເບິດມື້ ສະນັ້ນບໍ່ໄດ້ໂອກາດຈະໄປຂີ່. ສະນັ້ນຈະຂໍເອົາຄລິບເກົ່າເນາະ ແຕ່ອັນ 9 ປີກ່ອນນັ້ນ ເອົາມາຖ່າຍໃຫ້ເບິ່ງ ມາລົງຄລິບໃຫ້ເບິ່ງ ແລະ ຢາກໃຫ້ຮູ້ວ່າສະພາບຕອນຕະກີ້ກັບດຽວນີ້ມັນຕ່າງກັນແນວໃດ. ຫວັງວ່າພີ່ນ້ອງຊິມັກເບິ່ງເນາະ ອັນພາຣາໄກລດິ້ງນີ້ເປັນແນວໃດ. ແລະ ຕອນກຳລັງຂີ່ຈ້ອງຢູ່ນີ້ເນາະ ອາກາດຢູ່ເທິງໆນະ ມັນຈະໜາວຫຼາຍ. ສະນັ້ນ ຖ້າຜູ້ໃດຂີ່ເນາະ ແນະນຳເອົາເສື້ອກັນໜາວມາເດີ ນຸ່ງເຄື່ອງອຸ່ນໆ ເພາະຢູ່ລຸ່ມອາດຈະຮ້ອນກະຢ່າ ແຕ່ຕອນຂຶ້ນໄປເທິງອາກາດແລ້ວມັນຈະໜາວ. ສະນັ້ນເນາະ ຖ້າຜູ້ໃດບໍ່ມີເສື້ອກັນໜາວ ແລະ ຢາກຂີ່ເນາະ ກະຕ້ອງໄດ້ອົດໜາວໜ້ອຍໜຶ່ງ ແຕ່ກະພໍອົດໄດ້ຢູ່ດອກ ແຕ່ວ່າມັນຈະເຢັນຫຼາຍ. ແລະ ບັນຍາກາດຢູ່ເທິງນີ້ ໂອ້ ຈະງາມຫຼາຍພີ່ນ້ອງ ແຕ່ເຮົາແນມເບິ່ງນີ້ເຫັນທີບເຫັນແດນເລີຍ ແນມໄປໝ່ອງໃດກໍເຫັນສຸດສາຍຕາ. ລະຖ້າຜູ້ໃດບໍ່ຢ້ານເດີ ຈະມີສິດບອກອັນໄພລົດຫັ້ນນະ ໃຫ້ຂີ່ໂໝດເຈີດຊ້າຍເຈີດຂວາ Zigzag Adventure ໄດ້ເດີພີ່ນ້ອງ. ແລະດຽວນີ້ເນາະ ກຳລັງຂີ່ຍົນນີ້ອ້ອມກັບ ເພື່ອຈະໄດ້ໄປລົງສະໜາມບິນນ້ອຍທີ່ເຮົາໄດ້ຂີ່ຂຶ້ນມາເດີ. ແລະຄ່າຈ້າງ 75 ຫຼຽນເນາະ ຈະຂີ່ໄດ້ປະມານ 15 ນາທີ. ແລະຖ້າຜູ້ໃດຢາກຂີ່ຕໍ່ 30 ນາທີບໍ ຫຼືຊົ່ວໂມງໜຶ່ງບໍ ກະຄິດວ່າຈອງໄດ້ເນາະ. ຖ້າຜູ້ໃດມາເນາະ ອັນເລືອກມື້ທີ່ວ່າມັນບໍ່ມີຝົນມີຫຍັງເນາະ ບໍ່ຊັ້ນບໍ່ເປັນຕາເບິ່ງປານໃດ. ບໍ່ແມ່ນບໍ່ເປັນຕາເບິ່ງ ໄປໃສບໍ່ໄດ້ ບໍ່ໄດ້ເລາະ. ຄັນໄປ Blue Lagoon ມີຫຍັງ ມັນກໍຝົນຕົກ ລອຍນ້ຳຫຍັງກໍຄິດວ່າໜາວ. ອ້າວ ອັນນີ້ພູໂຕທີ່ເຮົາຜ່ານມາ ຂາໄປວັງວຽງ. ອັນນີ້ທາງກັບວັງວຽງ ບາດນີ້ໄປວຽງຈັນ. ຊົມວິວໂຕນີ້ໄປເອົາ ກັບຟັງສຽງແນວພັດແວ່ນ. ບໍ່ຮູ້ເດ້ແມ່ນຫຍັງ ຂາວໆ ຫີນເຫີບບໍ? ເມືອງຫີນເຫີບ. ແລະຄິດວ່າທາງໜ້ານີ້ຈະແຍກໄປເມືອງເຟືອງເດີ ຕາມແຜນທີ່ເວົ້າ. ແມ່ນບໍ່? ແມ່ນບໍ່ ທາງນີ້ບໍ່? ແມ່ນວ່າຫັ້ນນະ ຫີນເຫີບນະ. ໂອ້ ເປັນເມືອງຫີນເຫີບ. ຫີນເຫີບໄປ ຫີນເຫີບໄປເມືອງເຟືອງເນາະ. ເຮົາໄປວຽງ ເຮົາຈະໄປຊື່ ອັນນີ້ທາງກັບ ອັນນ່າ ວັງວຽງເດີ ອັນນີ້ ໄປຫີນເຫີບ ໄປວັງວຽງ. ຄັນວ່າມາແຕ່ວຽງຈັນໄປຫາວັງວຽງ ມັນກໍຈະແຍກໄປຫີນເຫີບມັນຄືກັນ. ນີ້ຂາກັບກໍເຂົ້າຖ້ຳຄືນ. ມັນບໍ່ໄດ້ບອກວ່າຍາວປານໃດຖ້ຳນີ້. ເຮົາບໍ່ຮູ້ຈັກແມັດ. ນີ້ ປິດລະ. ນີ້ຄືບໍ່ໄປຝັ່ງນັ້ນ ໄວກວ່າ. ເຮົາອັນນີ້ຢູ່ອັນຮ່ອມແຖວດົງໂດກ ໂຮມຢາ ມາຢາມແມ່ປ້າບົວພັນ ເພິ່ນກໍບໍ່ຮູ້ວ່າມາຄືກັນເນາະ. ໄປເຊີໄພຣສ໌ເພິ່ນເບິ່ງ. ນີ້ບ້ານປ້າຈອມຢູ່ອາເມລິກາ ບ້ານແມ່ປ້າ ໝ່ອງໂຮມຢາ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່. ສະບາຍດີ ແມ່ປ້າບົວພັນຢູ່ບໍ່? ສະບາຍດີແມ່ປ້າ. ສະບາຍດີ. ຖ່າຍວິດີໂອໄປໃຫ້ດາວເບິ່ງ. ໂອເຄເນາະ. ມຶງມາມື້ໃດ? ທິດແລ້ວ. ເອົາ ດາວມັນບໍ່ມາຫວາ? ຄາລູກ ເຮົາມາສົ່ງແມ່ເຖົ້າ. ເຫັນຢູ່ ອີຕຸກມັນລົງເຟສຫາມານັ່ງ. ພາກັນມາແຕ່ອັນ ແມ່ນຫຍັງເກາະ ວັງວຽງພຸ້ນນະ. ໄປຫຼິ້ນຊະບໍ? ໂດຍ ຝົນຕົກກໍເລີຍພາກັນກັບໄປມື້ວານນີ້. ລົງມາ ເຈົ້າ ໂດຍ ສະບາຍດີ. ອັນນີ້ພີ່ນ້ອງ ພີ່ນ້ອງຝ່າຍພໍ່. ອອກມາແມ່ເຖົ້າ ແອນກໍອອກມາ ມາຢາມເພິ່ນຈັກໜ່ອຍ. ມາ ດົນໄປນານ. ເຫັນນາງຕຸກເພິ່ນລົງເຟສຢູ່. ຫຼິ້ນນຳເພິ່ນຈັກໜ້ອຍເມືອ ເພິ່ນກໍບໍ່ໄດ້ຮູ້ວ່າເຮົາຊິມາຢາມດອກນີ້ ມາແວ່. ແມ່ນໃຜວ່າມາຖ່າຍຮູບເອົາອັນປ້າຍຮົ່ມຍາວ ບໍ່ແມ່ນເພິ່ນນັດໝູ່ເພິ່ນບໍ່? ບໍ່ ມາໃກ້ໆ ແມ່ນບໍ່? ອັນນັ້ນກຳລັງກັບເດ້ເນາະ ລະຂີ່ກາຍມາແຖວນີ້ແຫຼະ ຊອກຮ່ອມຢູ່ ບໍ່ຈື່ ມັນປ່ຽນແປງໄປຫຼາຍເຕີບແລ້ວເນາະ. ແລ້ວຂ້ານ້ອຍກະຢຸດບາດນີ້ ຊອກຢູ່ນຳກູເກີນ ກູເກີນເນາະ ກູໂກ ອັນນ່າ ຊອກຫຼັງຄາເຮືອນຫັ້ນໃດ໋ ບໍ່ຈື່ຮ່ອມເນາະ ຊອກຫຼັງຄາເຮືອນ ຈື່ຫຼັງຄາເຮືອນຢູ່ ກະພໍດີຫາເຫັນ ຍັງບໍ່ໄດ້ຜ່ານຮ່ອມເທື່ອ ກະພໍດີແວ່ເຂົ້າມາເລີຍ. ໂດຍ ກິນໝ້ຽງ ກິນໝ້ຽງ ມາກິນໝ້ຽງ ພັນໝ້ຽງ ແນວເຮົາມັກແຫຼະ ມາຖືກເວລາເນາະ. ມາຍາດພາເຂົ້າເລີຍ ຜູ້ໃດກໍລຸກໜີແລ້ວວັນນີ້. ເຮົາມາຍາດພາເຂົ້າເດ້ ເປັນອັນນີ້. ເບິ່ງດູ ອັນນ່າ ໄປເບິ່ງດູບ້ານໃໝ່ແມ່ປ້ານີ້ນະ. ຊິສ້າງບ້ານບໍ່ ຫຼືຊິສ້າງຫຍັງນີ້ແມ່? ເອີຍ ສ້າງບ້ານນອນຈັກໜ່ອຍ. ເດ້ ສ້າງເຫຼັກບໍ? ຍັງດົນບໍ່ແລ້ວນີ້? ໂອເຄ. ອັນນີ້ເຄີຍມາພັກຢູ່ນຳເພິ່ນເນາະ ເພິ່ນມີຫ້ອງແຖວຢູ່ທາງຫຼັງ. ເບິ່ງເດີ ເປັນແນວໃດ ໃນບ້ານເພິ່ນຈະມີສວນ. ອັນນີ້ບ້ານພັກ ມີຈັກຫ້ອງນອນບໍ່ ລືມລະ. ອັນນີ້ສ່ວນຫຼາຍຈະເປັນນັກຮຽນທີ່ມາພັກຢູ່ນີ້. ຕອນມາຢູ່ຫັ້ນເພິ່ນປຸກແລ້ວໃໝ່ໆ ດຽວນີ້ຈະເກົ່າໄປໜ້ອຍໜຶ່ງເນາະ. ໂອເຄ ໝາເຫົ່າລະ ໝາໄລ່ລະ. ເດ້ ແມ່ນ ມາເຊີໄພຣສ໌ແມ່ປ້າບົວພັນ ເພິ່ນຊື້ອັນນ່າປາ ພັນປາເນາະ ມາຕ້ອນ ແຊບໆນະ. ວ່າຊິບໍ່ກິນ ເພາະນ້ອງແອນຢາກໄປກິນເຝີ. ອັນນີ້ກໍວ່າຊິຈົງທ້ອງໄປກິນເຝີເນາະ ວ່າຊິບໍ່ກິນຈົນໝົດເນາະ. ແມ່ເຖົ້າຄືກັນ ກິນໄປກິນມາ ເຫຼືອແຕ່ກ້າງ. ແຊບແຮງ. ແມ່ປ້າເພິ່ນຮູ້ເລືອກຮ້ານເດ້. ຂອບໃຈຫຼາຍໆເດີແມ່ປ້າເດີ. ແຊບໆໃຫ້ກິນ. ເວົ້າສະບາຍດີນຳລູກນຳຫຼານຢູ່ປະເທດອາເມລິກາເດີ. ສະບາຍດີ ສະບາຍດີລະອ້າຍ. ສະບາຍດີເດີອ້າຍເດີ. ອັນນີ້ຖ່າຍວິດີໂອແລ້ວຊິເອົາລົງຢູທູບໃຫ້ເພິ່ນເບິ່ງເນາະ. ໂອເຄ ພຸ້ນແຫຼະ ຍັງອັນນ່າ ມາຢາມແດ່ເດີ ເປັນບ່າວແລ້ວຫັ້ນນະ. ຊິພາມາຢູ່ດອກເນາະ. ໂອເຄ ໂດຍ ສອງຄົນ. ອັນນີ້ໝ່ອງໂຮມຢາເພິ່ນ ສອງຫ້ອງເນາະ. ມີແຕ່ສອງຫ້ອງນີ້ຫວາ ໝ່ອງໂຮມ. ເດ້ ໄມ້ ກໍໄມ້ເສດໄມ້ຫຍັງເນາະ ມາເປັນຟືນ. ນີ້ເພິ່ນດັງໃສ່ນີ້ ໂຮມຢາ. ຖ້າຜູ້ໃດຢາກມາຜ່ອນຄາຍເນາະ ມາໄດ້ເດີ. ຢູ່ໃກ້ອັນນ່າ ໂຮງຮຽນດົງໂດກ. ຮ່ອມໃດກ່ອນນີ້ແມ່ປ້າ? ຮ່ອມ 11 ເນາະ ຖ້າຜູ້ໃດຢາກມາໂຮມຢາ. ແລ້ວທາງໂຕທາງນອກນີ້ ຖະໜົນຫຍັງ? ຖະໜົນທີ່ມັນໄປຈຳໜ້າປາກປະຕູອັນໂຮງຮຽນເລີຍເນາະ. ຖະໜົນຫຍັງ? ໂພນຕ້ອງດົງໂດກ ໂພນຕ້ອງ ຖະໜົນໂພນຕ້ອງດົງໂດກ ຮ່ອມ 10 ເອີ 11 11. ໂອເຄເນາະ. ອັນນ່າ ຂອບໃຈແມ່ປ້າຫຼາຍ ໆ. ມັນເປັນຫ້ອງການບ້ານ ຫ້ອງສິບ. ຕອນດຽວນີ້ສູງຄົນພໍ. ໂອ້ຍ ນີ້ຊິເຮັດນ້ອຍໆ ລະມາພັກຢູ່ນີ້ເນາະ. ແມ່ນ. ແຕ່ໂຕນີ້ເດ້ຊັ້ນນະ ໂຕເກົ່ານີ້ເດ້ ເປັນມູນ ເປັນມູນຫຍັງເລີຍເນາະ. ໂຕໜ້າກໍແມ່ນ. ເຮີ້ຍ ລະວ່າພີ່ນ້ອງມາ. ໂອເຄ ໄປກິນເຝີຕໍ່ບາດນີ້ ຫຼານຢາກກິນເຝີ ແກ້ວັງວຽງ ຮ້ານເຝີ ຢູ່ຮ່ອມນ້ອຍໆ ຮ່ອມ 5 ຢູ່ ເຂົ້າມາຮ່ອມນີ້ໄກເຕີບ ຫາໝ່ອງຈອດລົດ. ໄດ້ຍິນວ່າເຝີແຊບ ແຕ່ວ່າໝ່ອງຈອດລົດມັນໜ້ອຍ ເອົາລົດຈັກມາເໝາະສົມກ່ອນ. ຖ້າຜູ້ໃດມີລົດຈັກແລະຢູ່ໃກ້ ຖ້າຜູ້ໃດຂີ່ລົດໃຫຍ່ກໍມາໄດ້. ລາຄາເຝີ ໂອ້ ໄວຂະໜາດເລີຍ. ມັນມີແຕ່ເຝີ. ຊື່ຮ້ານເຝີແມ່ນຫຍັງແອນ? ເຝີເຈລາ ເຈລາ. ເຈລາ ບໍ່ເຄີຍມາເນາະ ແຕ່ໄດ້ຍິນວ່າມັນແຊບແມ່ນບໍ່? ແມ່ນ. ເອົາໂຈ ນີ້ຄົນມາກິນກໍບັກຫຼາຍ ຄິດວ່າຫຼາຍຄົນຂີ່ລົດຈັກມາ. ຕອນເຂົ້າບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມີເພງ. ໃຫຍ່ຊ່ຳ ໃຫຍ່ຊ່ຳ. ອັນນີ້ຖ້ວຍນ້ອຍກໍບໍ່ໄດ້ນ້ອຍເດ້ນີ້ ໃຫຍ່ເຕີບເດ້ນີ້ໄດ໋. ອັນຜັກກັບນ້ຳເປັນບຸບເຟເດີ. ໂດຍ. ໂອເຄ. ມາແລ້ວ ຖ້ວຍສາມ. ຂອບໃຈ ເອົາເລີຍໂຈ. ໂອ້ ເປັນຕາແຊບເດ້ນີ້. ຊີ້ນບັກໃຫຍ່. ຜັກເຜິກໄປເອົາເອງ ບຸບເຟສະໄຕ ຢູ່ເທິງພຸ້ນເນາະ. ຖ້ວຍທີສີ່ ໂອເຄ ຂອບໃຈ. ຖ້ວຍຈຸ. ແຊບ ແຊບ ມີຮ້ານເຝີແຊບຫຼາຍໆ. ນີ້ ແຈ່ວສຸກິ ບັກນາວ. ນ້ອງແອນໄປເອົາຜັກ. ເອົາ ຊີມໂຈ. ໂຈກໍບໍ່ເຄີຍມາເນາະ. ເອົາດູ ຣີວິວຮ້ານນີ້ໃຫ້ດູ. ມັນຊິນົວ. ວ່າອັນນັ້ນແຊບດີ. ນົວກ່ອນ. ເນີ ນົວກ່ອນຫຼາຍເທົ່າ. ແຊບເນາະ ບໍ່ປຸງກໍແຊບເນາະໂຕນີ້. ແຊບ. ໃຫ້ມັກເຜັດ ໃຫ້ມັກເຜັດ. ຜັກມາແລ້ວ ບໍ່ເຜັດບໍ່ແຊບ. ກະປິມາພ້ອມ. ຢູ່ຫັ້ນຊິເປັນຜັກບຸບເຟ. ຕ້ອງໄດ້ໄປຕັກເອົາ. ເອົາ ຢາກໄດ້ຫຼາຍ ຢາກໄດ້ໜ້ອຍ ຕາມສະບາຍເນາະ. ໂອເຄ ໃຫ້ບ່າວຊ່ອງປຸງໃຫ້ເບິ່ງ ຊີມໃຫ້ເບິ່ງ ກິນໃຫ້ເບິ່ງ ຊີມແລ້ວກິນໃຫ້ເບິ່ງບັດນີ້. ຊີມແລ້ວແຊບແລ້ວ ໄປຕິດປຸງ. ປ່ຽນລົດຊາດໄປຫຼາຍເຕີບເດ້ບັດນີ້. ມີຮອດປາໝຶກນຳ. ຊີມເບິ່ງ. ປຸງແລ້ວຊີມໃໝ່. ປຸງກໍແຮງແຊບແມ່ນບໍ່? ປ່ຽນໄປຫຼາຍ ລົດຊາດໄປຫຼາຍ ແຕ່ໃສ່ບັກເຜັດແຊບເລີຍ. ແອນໄດ້ປຸງແລ້ວລະເປັນແນວໃດ? ຖ້ວຍແດງເບິດ. ແຊບຄືເກົ່າ ແຊບຄືເກົ່າ. ໂອເຄ ລຸຍເຮົາບັດນີ້. ໂອເຄ ເອົານີ້ຊີມລະ. ເອົາ ຍັງບໍ່ໄດ້ຊີມ. ຍັງບໍ່ໄດ້ຄົນຊ້ຳນະ. ແຊບ ນົວຫຼາຍ ແຊບ ແຊບ ແຊບ. ມີປາໝຶກນຳໄດ໋ນີ້ໄດ໋ ແນວສາວດາວເຈົ້າມັກນະ ໂຈ ແອນ. ຣີວິວປາໝຶກໃຫ້ດູ ມັນເປັນແນວໃດ? ເບິດແລ້ວຫວາ? ສະເດົາຈະແຮ່ງມັກເລີຍນະ. ບໍ່ຮູ້ມັນມີເດ້ນີ້ ອັນໃດກໍມີ ເຂົາບໍ່ໄດ້ໃສ່ເຝີ. ຄັນສັ່ງອັນນີ້ຕ້ອງໄດ້ສັ່ງຊີຟູດ. ບອກແລ້ວຕຳເບິ່ງ ຕຳກະແຊບ ຕຳປາໝຶກ. ວ່າແນວໃດໂຈ ກິນເບິດເລີຍບໍ່? ແຊບໆ ແມ່ເຖົ້າຍັງກິນເບິດ ເດ້ ແມ່ເຖົ້າວ່າອີ່ມກໍຍັງກິນເບິດເນາະ. ຫຼັງຫາກໍໄປກິນປາ ບໍ່ຮອດຊົ່ວໂມງຊ້ຳນະ. ມີຫຍັງກັບບັກຫຼາຍໆ ປາກໍກິນເບິດ. ບໍ່ຮອດຫຍັງຊົ່ວໂມງກິນແລ້ວ ແລ້ວເຮົາກໍອອກມາກິນນີ້ຕໍ່ເລີຍ. ຂີ່ລົດມາປະມານ 20 ນາທີເນາະ. ແມ່ນ. ແລ້ວກໍມາລົງມືຢູ່ນີ້ເລີຍ. ແຊບໆ ກ້ຽງ ແຊບຫຼາຍ. ຖ້າຜູ້ໃດມາເນາະ ແນະນຳມາໄດ້. ຮ້ານຫຍັງເກາະ ໂຄສະນາແດ່. ເຈລາຫວາ ຮ້ານຮັກ ໂອ້ ບໍ່ຈື່ຊື່ເລີຍ. ແອນເວົ້າໄປແລ້ວ ຢູ່ນຳຄລິບແລ້ວ. ສະນັ້ນເຮົາກໍກັບມາແຕ່ວັງວຽງ ຮອດວຽງຈັນແລ້ວ. ສະນັ້ນກິນເຂົ້າກໍອີ່ມພໍໃຈແລ້ວ ຊິປິດຄລິບເທົ່ານີ້ເນາະ. ມາລ້າງປາກຢູ່ອັນວຽງຈັນ. ຝາກແດ່ ຝາກຊ່ອງແດ່ໂຈ ກົດໄລ ກົດ Subscribe. ຢ່າລືມ ຝາກຊ່ອງອັນນ້ອຍໆນີ້ແດ່ເດີ ມາເບິ່ງແດ່ເດີ. ຢ່າລືມກົດໄລ ກົດແຊ ກົດ Subscribe ຫຼືວ່າໃຜຢາກໃຫ້ໄປໃສກໍຄອມເມັນໄວ້ຂ້າງກ້ອງ. ໂຈບີພາໄປໄດ້. ໂອເຄເນາະ ບາຍ ແລ້ວເຈີກັນໃໝ່. ເດ້ ຟາກໂຕະ ອັນນັ້ນກິນເຝີເນາະ ເປັນເງິນສະໄໝເກົ່າ ກີບໜຶ່ງ ຂຶ້ນເທິງຫາໃບແສນກີບ. ຄັກໆໆ ຄັກເດ້ໂຕນີ້. ໂອເຄເນາະ ເຮົາແລ້ວລະ ບາຍ.